ຖ່າຍຄລິບກ່ອນບາດນີ້. ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ, ພົບພໍ້ກັນຍາມສວຍໆ ຢູ່ເຮືອນບ້ານສີຂຽວພີ່ນ້ອງ, ກຳລັງຕຽມການຕຽມງານ ລາບປາ ລາບປາດີໆ ເພາະວ່າລາບແລ້ວ ລາບໜຽວພີ່ນ້ອງ. ລາບແລ້ວ ສູດ ບໍ່ມີ ມີແຕ່ລາບປາ ສູດບູຮານເດ້ນີ້ນະ. ລາບປາມາ ວ່າເຮັດແນວໃດກິນລາບແລ້ວບໍ? ລາບແລ້ວມາແລ້ວ ບໍ່ມີ ຍັງເສີມຢູ່. ມື້ນີ້ວັນທີ 27 ບໍ? 27 ວັນຫຍັງມື້ນີ້ນະ? ວັນພະຫັດເບິດມື້. 27 ວັນພະຫັດ ບືນວັນສຸກ ບ່າວດາວມາຮອດ ອາດຊິປະມານນີ້ພີ່ນ້ອງ. ຄົນແຮ່ງຊິບໍ່ມີເດີ ຢູ່ເຮືອນ ເຮືອນດີນະ ເຮືອນງານ ຢູ່ງານອັນບ່ອນສົບນະເນາະ. ໄປມື້ຄືນນີ້ພໍດີຕີ 1 ເຫຼືອສາມຄົນ ໝອງແມງ ໝອງແມງ ລຸງຮັກກັບອັນນະ ຫ້ວຍ ໝາກະເຫົ່າແທ້ໆ ມື້ຄືນນີ້ນະ. ໂອ້ຍ ວ່າ ໝາເຫົ່າຂະໜາດ ມື້ຄືນນີ້ຢູ່ງານ ງານສົບ ງານສົບແບບບໍ່ມີສົບນັ້ນແຫຼະພີ່ນ້ອງ, ງານເຮືອນເປົ່າວ່າຊັ້ນຊະ. ຄັນຜູ້ເສຍໂຕບັດຢູ່ໄທພຸ້ນ ເສຍຢູ່ຕາຢູ່ໄທເດ້. ໂອ້ ມື້ແລງຊິແນວໃດອີກເດ້? ໃຜໄດ້ຊິໄປ? ເຮີ ນັດກັນມື້ແລງໃຜໄດ້ຊິອອກນະ? ອອກໄປເຮືອນເປົ່ານະ ເຮືອນນັ້ນດີນະ. ຄັນຊຸມເຮົາບໍ່ອອກ ບໍ່ໄດ້ມີຄົນໃດ ແຮ່ງຊິງຽບ. ມື້ອື່ນແຮ່ງເປັນວັນພະຊ້ຳ ວັນສິນໃຫຍ່ຊ້ຳ. ອຸ້ຍ ແຮ່ງຊິ ຄັນໄປຫາໝາເຫົ່ານະ ຊິຂົດຢູ່ໃນໆພຸ້ນແລ້ວ. ໂອ້ ມື້ແລງລາວກໍມາຢູ່ພີ້ແລ້ວ ມື້ອື່ນນະ ວັນທີ 28. ເອີ ລາວມາພີ້ແລ້ວ ເຮົາກໍມັນກໍຊິເຮັດວຽກໜັກຢູ່ນີ້ເດ້. ເຫົ່າຄົນ ແຕ່ວ່າຈັກເຫົ່າຫຍັງ. ໄດ້ຍິນເຂົາເວົ້າວ່າ ຄັນມັນເຫົ່າ ສຸນັກນະ ຄັນມັນບໍ່ເຫັນນະ ມັນບໍ່ເຫົ່ານະ. ຄົນເຂົາທ່ຽວມາຫຼາຍເດ້ ຄົນແປກໜ້າ ເຂົາທ່ຽວ ເຂົາທ່ຽວ ອັນນັ້ນແຫຼະ ມັນບໍ່ມີຄົນກາຍນະ ຄົນກາຍກໍເຫົ່າ. ມັນເຫັນໃນຕາມັນເດ້. ເຖົ້າໜຶ່ງເນາະ ສຽງເຫົ່າ ປິດປະຕູຢູ່ໃນເຮືອນກໍໄປແລ້ວ ປົບ ທັງເຫົ່າທັງປົບ. ເຂົາໂຍນຫວານລົງຖຽງນະ ລ້າງຈອກກໍເຫົ່າ. ຄົນກໍຫຼາຍເຕີບເດີພີ່ນ້ອງ ມາຊ່ອຍງານ. ເປີດໄປແລ້ວໝາກໍເຫົ່າອັນນັ້ນເດ້. ໝາກສະໄລເດີກໍມາຕັ້ງແຕ່ມື້ວານ ມື້ຄືນນີ້ກໍເປີດຄືນແລກ ກໍປະມານ 9 ໂມງບໍ່ ເຂົາປິດນະ. ມື້ຄືນນີ້ບໍ່ໃຫ້ເປີດເດິກເດ້ ເພາະວ່າມື້ແລກແລ້ວບໍ່ໃຫ້ເປີດເດິກພີ່ນ້ອງ. ມື້ທີສອງກໍບໍ່ໃຫ້ເດິກປານໃດ ເພາະວ່າຄັນເປີດເດິກເນາະ ທາງໃກ້ໆນີ້ເຂົາເຈົ້າກໍຢາກນອນແມ່ນບໍ່? ເດັກນ້ອຍເດັກ ເອົາປະມານ 9 ໂມງ 10 ໂມງ 2 ທຸ່ມເນາະ 3 ທຸ່ມ ປະມານນີ້ແຫຼະ. ແຕ່ວ່າມື້ງານນີ້ເປີດແຈ້ງກໍໄດ້ ຄັນມີຄົນຂຶ້ນ. ໄດ້ຍິນໃນຄລິບນະວ່າເຂົາຊ່ອຍເບິດເດ້ ເຂົາຊ່ອຍເບິດ ຊ່ອຍເບິດ ເຖົ້າແກ່ ເຖົ້າແກ່ລາວຊ່ອຍ ເຖົ້າແກ່ລາວຊ່ອຍເບິດ ເຖົ້າແກ່ດີນີ້ເນາະ. ຄ່າໄປຄ່າມາຄ່າກິນຫັ້ນແຫຼະ ມັນເບິດຢູ່ແລ້ວ ຂອງແນວນີ້ມັນກໍເບິດຢູ່ແລ້ວ. ເຖິງຄ່າຈັດງານຢູ່ບໍ່ຮອດກໍເພື່ອຄ່າເຮົາໄປເຮົາມາເນາະ. ອ່ະ ໝົດກໍບໍ່ເປັນຫຍັງ ເຮົາຍັງຫາໃໝ່ ເພາະວ່າມັນເປັນແລ້ວເດ້ ຊິເຮັດແນວໃດຊະເນາະ. ມື້ສຸດທ້າຍຂອງ ເອົາໄປທາງພຸ້ນ ໄປທາງມັນນະ. ມັນເກີດຂຶ້ນມາແລ້ວ ຊິເຮັດແນວໃດ ມາຫຍັງອັນນີ້ນະ ລູກຊາຍກໍ ໂອ້ຍ ເບິ່ງແດ່ນີ້. ເອົາລະ ນີ້ເຂົາເຈົ້າເວົ້າ ຍັງບໍ່ໄດ້ຄິດວ່າ ປັນລາວໃດ ຄິດວ່າຄົນອື່ນເຂົາວ່າ ບາງຄັ້ງກໍເຫັນລາວທ່ຽວໄປທ່ຽວມາ ບໍ່ໄດ້ຮູ້ໄດ້ວ່າລາວ ທາງບ້ານມັນໂປ່ງເດ້ ອັນນີ້ກໍວ່າຍັງແຊບໆຢູ່ ບ້ານເມືອງບັດນີ້ ໂອ້ ເສຍໃຈດ້ວຍ ເອົາມາພີ້ເດີ ເອີ ປະຕູມາພີ້ ກະໂດນຍັງໄມ່ໂປ່ງ ປະຕູມາພີ້ແລ້ວ ເຮົາຈັດກິນຢູ່ພີ້ ທາງວັດ ທາງວັດ ປາເດີພີ່ນ້ອງເດີ ຊິເວົ້າສູ່ຟັງເດີ ປານີ້ເອົາມາແຕ່ເຮືອນພໍ່ມິນນີ້ ມາແຕ່ໜອງພໍ່ມິນນີ້ແມ່ນບໍ່? ບໍ່ ພໍ່ມິນນີ້ ພໍ່ມິນນີ້ຊ່ອຍຈັກໂລນີ້ນະ? 15 ໂລ ເອີ ເພິ່ນກໍເອົາໄປຕຶກປາຢູ່ໜອງເພິ່ນ 15 ໂລ ປະກອບຊ່ອຍອາຫານການກິນ ສູ່ພີ່ສູ່ນ້ອງ ໃຜມີຫຍັງກໍຊ່ອຍພີ່ນ້ອງ. ມັນຢູ່ປະເທດເຂົາເຈົ້າ ມັນແນວນັ້ນແລ້ວ ຕັ້ງແຕ່ເອົາດູກເຂົ້າມາກໍຍັງໄດ້ເສຍ ໄດ້ແປງດິນເນາະ ບ້ານເຮົາກໍໄດ້. ບໍ່ແມ່ນວ່າຊິເອົາມາຊື່ໆເດ້ນີ້ນະ ໄດ້ແປງດິນເດ້ນີ້ນະ. ແປງ ເຂົາເຈົ້າວ່າ ເອົາສົບເຂົ້າບ້ານ ເອົາດູກເຂົ້າບ້ານ ໄດ້ແປງດິນແປງດອນ ເພິ່ນວ່າແນວນັ້ນ. ລະ 15 ໂລໄດ໋ນີ້ນະ. ຍັງເດ້ ເພິ່ນຊິໄປປາກຊ່ອງໄປຊື້ປານິນມາບໍ່ 100 ໂລ ອັນນີ້ຄືນທ້ອງໄວ້ ອັນນີ້ປາກິນເຈົ້າຂອງເດ້ ບໍ່ແມ່ນວ່າເຮັດຮັບແຂກໃດ ໄວ້ປີ ເອີ ນັ້ນແລ້ວ ອັນນັ້ນ ອັນນີ້ປາກິນເອງເຮົາ ໃຫ້ມັນໃໝ່ໄດ້ ມັນແຫ້ງໆ ເຫຼືອງໆ ງາມໆ 100 ໂລ ກໍເພື່ອເຮົາແຖມອີກກໍ 4-5 ໂລ 100 ໂລກັບໂລ 100 100 ໂລກັບໂລລະ 100 ນີ້ອັນດຽວກັນແຫຼະ. 100 ໂລ ປະມານ ໂອ້ ຈັດເຕັມເລີຍເນາະ ໝາກສະໄລເດີລົງມາສາມມື້ຊ້ອນ ມື້ແລງຄືນທີສອງ ມື້ອື່ນຄືນທີສາມ ເຮົາກໍຊິໄດ້ຂຶ້ນໄປຮັບປ້າພີ່ນ້ອງເອີຍ ກິນເຂົ້າທ່ຽງແລ້ວນີ້ແຫຼະ ເຮັດວຽກໂຕນີ້ແລ້ວ ໄປຮັບປ້າມາແຕ່ໄທ ເອື້ອຍຂອງແມ່ດີແທັກເນາະ. ເອື້ອຍຄິງໆ ນີ້ແຫຼະເນາະ ນ້ອງປາດຳພີ່ນ້ອງເອີຍ. ໂອ້ຍ ດາເອີຍ ບໍ່ເຜົາເຮືອນເລີຍ. ຄລິບພາບໄວ້ພຽງສ່ຳນີ້ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມຊ່ອງພອນດີແທັກແດ່ເດີພີ່ນ້ອງ. ຂອບຄຸນທຸກກຳລັງໃຈທີ່ເຂົ້າມາເບິ່ງມາຊົມເນາະ. ພໍ້ກັນຄລິບໜ້າ ສະບາຍດີ. ຊິພັກລາບຊ່ອຍເພິ່ນອີກກ່ອນ.